ກຳນົດໄວ້ເປັນປະຫວັດການ ປົກປ້ອງສິດທຸກຊີວິດການອອກແຮງງານ ເຮົາກຳມະບານ ຫ້າວຫັນມ່ວນຊື່ນສຸກສັນ. ສູນກາງສະຫະພັນກຳມະບານລາວ ແມ່ນອົງການໜຶ່ງທີ່ມີພາລະບົດບາດເຮັດໜ້າທີ່ໃນການປົກປ້ອງສິດ ແລະ ຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານອື່ນໆ, ໂຄສະນາ, ສຶກສາອົບຮົມ, ປຸກລະດົມ, ເຕົ້າໂຮມຄວາມສາມັກຄີສະມາຊິກກຳມະບານ, ກຳມະກອນ ໃຫ້ມີຄວາມຕື່ນຕົວທາງການເມືອງ, ຮູ້ສິດພັນທະ ແລະ ຜົນປະໂຫຍດຂອງຕົນ ດ້ວຍຮູບແບບບໍລິການສາທາລະນະ ແລະ ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ. ສະຫະພັນກຳມະບານລາວ ເປັນອົງການຈັດຕັ້ງຂອງພັກ ທີ່ໄດ້ສ້າງຕັ້ງໃນວັນທີ 1 ກຸມພາ ປີ 1956 ເຖິງວັນທີ 1 ກຸມພາ ປີ 2025 ພໍດີໄດ້ 69 ປີ. ຕະຫຼອດໄລຍະ 69 ປີທີ່ຜ່ານມາ ສູນກາງພັກໄດ້ຊີ້ນຳ ນຳພາໃຫ້ອົງການຈັດຕັ້ງສະຫະພັນກຳມະບານລາວໄດ້ເຄື່ອນໄຫວປະຕິບັດໜ້າທີ່ຂອງຕົນ, ເຊິ່ງຢູ່ໃນນີ້ ພັກ ລັດໄດ້ມອບສີ່ພາລະບົດບາດໃຫຍ່ຂອງສະຫະພັນກຳມະບານລາວ. ອັນທີໜຶ່ງ ແມ່ນສະຫະພັນກຳມະບານລາວເຮັດໜ້າທີ່ໃນການສຶກສາອົບຮົມ ປຸກລະດົມແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ໃຫ້ມີຄວາມຕື່ນຕົວທາງດ້ານການເມືອງ, ຮູ້ຈັກສິດ ແລະ ພັນທະຂອງຕົນ, ປະກອບສ່ວນເຂົ້າໃນການສ້າງສາ ພັດທະນາ ແລະ ການປົກປັກຮັກສາປະເທດຊາດຂອງພວກເຮົາໃຫ້ມີຄວາມໝັ້ນຄົງ, ມີຄວາມສາມັກຄີເປັນປຶກແຜ່ນຢູ່ພາຍໃນພັກ ແລ້ວກໍຄືອົງການຈັດຕັ້ງຂອງຕົນ, ເຮັດແນວໃດໃຫ້ມີການເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ອັນທີສອງ ສູນກາງສະຫະພັນກຳມະບານລາວມີພາລະບົດບາດໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານຂອງຕົນ ໃນເມື່ອທີ່ສະມາຊິກກຳມະບານຖືກເອົາລັດເອົາປຽບ ຫຼືວ່າດ້ານອື່ນໆ ແລະ ແມ່ນສູນກາງສະຫະພັນກຳມະບານລາວຈະເຮັດໜ້າທີ່ໃນການປົກປ້ອງສິດ ແລະ ຜົນປະໂຫຍດ. ຢູ່ໃນນີ້ກໍໄລຍະທີ່ຜ່ານມາ ພວກເຮົາກໍໄດ້ປຶກສາຫາລືຮ່ວມກັບອົງການສາມຝ່າຍໃນການຈັດຕັ້ງປະຕິບັດໜ້າທີ່ຂອງຕົນ ເປັນຕົ້ນ ແລະ ແມ່ນການເບິ່ງແຍງຊີວິດການເປັນຢູ່ຂອງກຳມະກອນ ແລະ ຊາວຜູ້ອອກແຮງງານຕາມໂຮງຈັກໂຮງງານຕ່າງໆ. ຢູ່ໃນເບື້ອງລັດຂອງພວກເຮົາກໍໄດ້ມີອົງການຈັດຕັ້ງກຳມະບານທຸກກະຊວງອົງການ ທີ່ເຮັດໜ້າທີ່ໃນການເບິ່ງແຍງດູແລສະມາຊິກຢູ່ຕາມອົງການຈັດຕັ້ງດັ່ງກ່າວ. ອັນໃດທີ່ເປັນຜົນປະໂຫຍດຂອງສະມາຊິກກຳມະບານ ແລະ ແມ່ນອົງການຈັດຕັ້ງກຳມະບານຕ້ອງໄດ້ມີການຈັດຕັ້ງປະຕິບັດ ເພື່ອເຮັດແນວໃດໃຫ້ມີການເບິ່ງແຍງຊີວິດການເປັນຢູ່, ຄວາມສຸກທຸກ, ການເຈັບເປັນ ແລະ ອຸບັດຕິເຫດແຮງງານອື່ນໆ ແມ່ນກຳມະບານພວກເຮົາຈະຕ້ອງໄດ້ເອົາໃຈໃສ່ໃນການເບິ່ງແຍງ. ບັນຫາພາລະບົດບາດອັນທີສາມ ເຮັດໜ້າທີ່ໃນການຕິດຕາມກວດກາການພັດທະນາເສດຖະກິດສັງຄົມຂອງລັດ, ການຈັດຕັ້ງປະຕິບັດເສດຖະກິດສັງຄົມຢູ່ແຕ່ລະບ່ອນ ແຕ່ລະຂັ້ນ ແມ່ນມີກຳມະບານໃນການຕິດຕາມກວດກາ. ເມື່ອເຫັນວ່າການຈັດຕັ້ງປະຕິບັດເສດຖະກິດສັງຄົມມີບັນຫາ, ພວກເຮົາກໍໄດ້ຕິດພັນກັບການຕິດການສ່ອງແສງຮ່ວມກັບອົງການພາຄີ ເປັນຕົ້ນແມ່ນແນວລາວສ້າງຊາດ, ສະຫະພັນແມ່ຍິງລາວ, ຊາວໜຸ່ມ ໄດ້ມີການຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ສະພາ ໃນການເຄື່ອນໄຫວຂອງອົງການຈັດຕັ້ງຂອງພັກຂອງລັດໃນການພັດທະນາເສດຖະກິດສັງຄົມ. ພາລະບົດບາດອັນທີສີ່ ລະແມ່ນສະຫະພັນກຳມະບານລາວເຮັດໜ້າທີ່ໃນການຕິດຕາມກວດກາການຈັດຕັ້ງປະຕິບັດພາລະບົດບາດສິດ ແລະ ໜ້າທີ່ຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ, ເຊິ່ງໃນໄລຍະທີ່ຜ່ານມາພວກເຮົາກໍໄດ້ຮ່ວມກັນຕິດຕາມກວດກາການປະຕິບັດໜ້າທີ່ຂອງສະພາແຫ່ງຊາດ ແລະ ສະມາຊິກສະພາຢູ່ໃນແຕ່ລະຂັ້ນ ເພື່ອໃຫ້ເຂົາເຈົ້າມີການເຄື່ອນໄຫວໃຫ້ຖືກຕ້ອງຕາມລະບຽບກົດໝາຍ. ເຊິ່ງຕະຫຼອດໄລຍະທີ່ຜ່ານມາ ພວກເຮົາກໍໄດ້ສົມທົບກັນກັບອົງການພາຄີໃນການຕິດຕາມ ແລະ ກໍມີການ ລາຍງານສະເໜີບັນຫາຕ່າງໆຂອງປະຊາຊົນຕໍ່ສະພາແຫ່ງຊາດ, ຕໍ່ສະພາປະຊາຊົນຂັ້ນແຂວງ ເພື່ອນຳເອົາຄວາມຮຽກຮ້ອງຕ້ອງການ, ຄວາມຂັດຂ້ອງໝອງໃຈຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຜູ້ອອກແຮງງານຢູ່ໃນຂົງເຂດ ຫົວໜ່ວຍວິສາຫະກິດຕ່າງໆ ທີ່ມີຄວາມຖືກເອົາລັດເອົາປຽບນີ້ ພວກເຮົາກໍໄດ້ມີການສ່ອງແສງ. ນອກຈາກນັ້ນທີ່ພວກເຮົາຍັງໄດ້ເຄື່ອນໄຫວ ຈັດຕັ້ງປະຕິບັດໜ້າທີ່ຕາມພາລະບົດບາດອື່ນໆ ເປັນຕົ້ນແມ່ນການກໍ່ສ້າງສະມາຊິກ, ການໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານການເມືອງ, ມີຄວາມສາມັກຄີ ເປັນປຶກແຜ່ນແໜ້ນໜາ, ໂດຍສະເພາະແລ້ວແມ່ນພວກເຮົາໄດ້ວາງເອົາເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ທີ່ເປັນໄມ້ລາວບັດແທກໃຫ້ແກ່ສະມາຊິກກຳມະບານ ຢູ່ໃນແຕ່ລະຂັ້ນໄດ້ມີການເຄື່ອນໄຫວ ຕິດພັນກັບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ເຊິ່ງຕະຫຼອດໄລຍະທີ່ຜ່ານມາກໍເຫັນວ່າຫຼາຍອົງການກຳມະບານໄດ້ເຄື່ອນໄຫວຢ່າງສົມກຽດ ແລະ ມີການຄັດເລືອກສະມາຊິກກຳມະບານຂອງພວກເຮົາທີ່ດີເດັ່ນ ໃຫ້ການຍ້ອງຍໍສັນລະເສີນ. ອົງການກຳມະບານແຕ່ລະຂັ້ນກໍໄດ້ຮັບການຍ້ອງຍໍວ່າເປັນອົງການຈັດຕັ້ງທີ່ເປັນຮັກສາເນື້ອໃນທາດແທ້ຂອງອຸດົມການຂອງພັກ, ຮັກສາທາດແທ້ ຄຸນລັກສະນະຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າ ທີ່ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດຂອງພວກເຮົາ. ທ່ານ ພອນສານ ວິໄລເມັງ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໃຫ້ຮູ້ຕື່ມອີກວ່າ ສູນກາງສະຫະພັນກຳມະບານລາວເອົາໃຈໃສ່ສູ້ຊົນເຮັດໃຫ້ສະມາຊິກກຳມະບານເຊື່ອມຊຶມຢ່າງເລິກເຊິ່ງ. ບັນດາວຽກງານທີ່ພົວພັນເຖິງການປົກປ້ອງສິດຜົນປະໂຫຍດ, ວຽກງານກອງທຶນ, ວຽກງານກວດກາ ແລະ ຮັບຮູ້ເຂົ້າໃຈວຽກງານຍຸດທະສາດ, ຫັນລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ. ໂອກາດຕໍ່ໜ້ານີ້ລະແມ່ນສູນກາງສະຫະພັນກຳມະບານລາວ ກໍຈະໄດ້ສືບຕໍ່ໃນການຈັດຕັ້ງປະຕິບັດພາລະບົດບາດສິດ ແລະ ໜ້າທີ່ຂອງຕົນໃຫ້ດີຂຶ້ນກວ່າເກົ່າ. ຕົ້ນຕໍແມ່ນພວກເຮົາຕ້ອງໄດ້ສຸມໃສ່ໃນການສຶກສາອົບຮົມສະມາຊິກກຳມະບານ ແລະ ກຳມະກອນ ຊາວຜູ້ອອກແຮງງານຂອງພວກເຮົາໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ມີຄຸນສົມບັດສິນທຳປະຕິວັດ ເພື່ອປະກອບສ່ວນອັນສົມກຽດເຂົ້າໃນຂະບວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທີ່ສຳຄັນທີ່ສຸດນະແມ່ນສະມາຊິກກຳມະບານຕ້ອງໄດ້ເຄື່ອນໄຫວຢ່າງຟົດຟື້ນຫ້າວຫັນໃນຂະບວນການວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງກຳມະບານພວກເຮົາ. ພວກເຮົາຕ້ອງໄດ້ຮັບຮູ້ວ່າ ລຸ້ນປູ່ຍ່າຕາຍາຍທີ່ໄດ້ບຸກເບີກໃນການສ້າງຕັ້ງກຳມະບານຂອງພວກເຮົານີ້ ໄດ້ເສຍສະຫຼະພຽງໃດຈົນຮອດມື້ນີ້. ສະນັ້ນ ສະມາຊິກກຳມະບານແຕ່ລະຂັ້ນນີ້ຕ້ອງໄດ້ເອົາໃຈໃສ່ໃນການຫວນຄືນມູນເຊື້ອ ແລະ ພວກເຮົາຈະຕ້ອງໄດ້ສືບຕໍ່ຄຽງບ່າຄຽງໄຫຼ່ກັບອົງການຈັດຕັ້ງຂອງພັກຂອງລັດຕ່າງໆ ເພື່ອປະກອບສ່ວນໃຫ້ສົມກຽດ. ພ້ອມກັນນັ້ນ ໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳນີ້ ໃນປັດຈຸບັນນີ້ພວກເຮົາກໍເຫັນວ່າ ຊີວິດການເປັນຢູ່ຂອງກຳມະກອນ ຊາວຜູ້ອອກແຮງງານ ຍັງຖືກຜົນກະທົບຫຼາຍ, ໂດຍສະເພາະແມ່ນຄ່າຄອງຊີບສູງ ແລະກໍເງິນເຟີ້ ແລະ ບັນຫາອື່ນໄດ້ສົ່ງຜົນກະທົບເຖິງຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ. ສະນັ້ນ ພວກເຮົາກໍໄດ້ຄົ້ນຄວ້າ ນຳສະເໜີບັນຫາດັ່ງກ່າວຕໍ່ກັບອົງການຈັດຕັ້ງຂອງພັກຂອງລັດ ເພື່ອເຮັດແນວໃດໃຫ້ເບິ່ງແຍງ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ, ໂດຍສະເພາະແມ່ນການເພີ່ມຄ່າເງິນເດືອນຂັ້ນຕ່ຳ. ມາຮອດປັດຈຸບັນນີ້ກໍເພີ່ມຈາກ 1,100,000 ກໍເປັນດຽວນີ້ນີ້ ທາງເບື້ອງລັດນີ້ແມ່ນ 2,200,000, ທາງເບື້ອງວິສາຫະກິດກໍແມ່ນ 2 ລ້ານຂຶ້ນໄປ. ສະນັ້ນ ມາຮອດປັດຈຸບັນນີ້ກໍຖືວ່າ ເຖິງວ່າບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການ, ແຕ່ກໍສາມາດທີ່ເປັນຄ່າຄອງຊີບທີ່ສາມາດທີ່ຍັງຊີບໄດ້ຢູ່ໃນສັງຄົມ. ສະນັ້ນ ໃນຕໍ່ໜ້າ ການພັດທະນາເສດຖະກິດສັງຄົມ ຫາກມີການຂະຫຍາຍຕົວ ມີການເຕີບໃຫຍ່ຂຶ້ນ ແລະ ພວກເຮົາຈະຕ້ອງໄດ້ເບິ່ງຊີວິດການເປັນຢູ່ໃຫ້ດີຂຶ້ນກວ່າເກົ່າ. ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 69 ປີໃນປີນີ້ ກໍເປັນປີໜຶ່ງອີກທີ່ມີຄວາມໝາຍຄວາມສຳຄັນ ສະນັ້ນ ໂດຍໄດ້ຮັບການຊີ້ນຳຂອງຄະນະເລຂາທິການສູນກາງພັກ ກຳມະບານຂອງພວກເຮົາກໍໄດ້ມີການຈັດການຂະບວນການຕ່າງໆ ເປັນຕົ້ນລະແມ່ນໄດ້ຈັດການບໍລິຈາກເລືອດທີ່ໄດ້ຜ່ານໄປອາທິດຫວ່າງແລ້ວນີ້ ແລະກະໃນມື້ນີ້ໃນພວກເຮົາໄດ້ຈັດງານກິລາແຂ່ງຂັນຕີດອກປີກໄກ່ ເພື່ອສ້າງບັນຍາກາດການຕ້ອນຮັບການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວດັ່ງກ່າວ ໃຫ້ມີບັນຍາກາດທີ່ຟົດຟື້ນ. ນອກຈາກທີ່ສູນກາງສະຫະພັນກຳມະບານລາວທີ່ໄດ້ຈັດແລ້ວ ຍັງມີບັນດາສະຫະພັນ ກະຊວງ ອົງການ ແລະ ແຂວງ ໄດ້ຈັດຂະບວນການອື່ນໆ ເປັນຕົ້ນແມ່ນການຊ່ວຍເຫຼືອສັງຄົມ, ການອະນາໄມ ຄວາມສະອາດຕາມຕົວເມືອງ ແລະ ສະຖານທີ່ຕ່າງໆ, ການບໍລິຈາກເລືອດ ຊ່ວຍເຫຼືອຜູ້ທີ່ເຈັບເປັນຕ່າງໆ ແລະກໍກິດຈະກຳອື່ນໆ ທີ່ຕາມການລາຍງານສ່ອງແສງຂອງບັນດາແຂວງຕ່າງໆນີ້ ກໍເຫັນວ່າທົ່ວປະເທດມີບັນຍາກາດ ມີກິດຈະກຳທີ່ຫຼາຍອັນທີ່ເກີດຂຶ້ນ. ສະນັ້ນ ອັນນີ້ກໍເປັນການເຕົ້າໂຮມຄວາມສາມັກຄີ ການສະເຫຼີມສະຫຼອງ ມີບັນຍາກາດທີ່ຟົດຟື້ນ. ພ້ອມກັນນັ້ນລະແມ່ນຂະບວນການທັງໝົດອັນນີ້ກໍແມ່ນຕິດພັນກັບຂະບວນການທີ່ 3 ວັນປະຫວັດສາດຂອງພັກຂອງຊາດ, ໂດຍສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສ້າງຕັ້ງ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ. ສະນັ້ນ ທຸກກິດຈະກຳນີ້ພວກເຮົາທີ່ໄດ້ສ້າງບັນຍາກາດທີ່ຟົດຟື້ນ ເຮັດໃຫ້ມວນຊົນ ເຮັດໃຫ້ສະມາຊິກກຳມະບານຂອງພວກເຮົາມີນ້ຳໃຈຟົດຟື້ນ ຫ້າວຫັນປະຕິວັດດີຂຶ້ນກວ່າເກົ່າ. ອີກເທື່ອໜຶ່ງ ຂ້າພະເຈົ້າຖືໂອກາດອັນສະຫງ່າລາສີນີ້ ອວຍພອນໄຊອັນປະເສີດມາຍັງການນຳພັກ, ລັດ, ສະມາຊິກກຳມະບານ, ກຳມະກອນ ແລະ ຊາວກໍ່ແຮງງານ ຈົ່ງມີສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ມີສຸຂະພາບອະນາໄມສົມບູນ, ພ້ອມກັນສືບຕໍ່ພາລະກິດການປະຕິວັດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມີຜົນສຳເລັດ. ອວຍພອນໃຫ້ທຸກທ່ານຈົ່ງມີແຕ່ຜົນສຳເລັດຕາມພາລະບົດບາດ ສິດ ແລະ ໜ້າທີ່ຂອງຕົນທີ່ພັກ ແລະ ລັດມອບໝາຍໃຫ້. ຂໍໃຫ້ສະມາຊິກກຳມະບານ, ກຳມະກອນທຸກທ່ານ ຈົ່ງໄດ້ຕັ້ງໜ້າຄຽງບ່າຄຽງໄຫຼ່ ສູ້ຊົນບຸກບືນ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນກ້າວໜ້າຍິ່ງໆຂຶ້ນ. ຂໍຂອບໃຈ. ສະຫາຍ ພົນຈັດຕະວາ ທຽນຫອມຊະນະ ຫົວໜ້າກົມເຄມີສາດ ກໍໄດ້ສະແດງຄວາມຮູ້ສຶກໃນການເຂົ້າຮ່ວມແຂ່ງຂັນກິລາດອກປີກໄກ່ ຊິງຂັນມິດຕະພາບຄັ້ງນີ້. ຂ້າພະເຈົ້າ ພົນຈັດຕະວາ ທຽນຫອມຊະນະ ຫົວໜ້າກົມເຄມີສາດ ໃນນາມຫົວໜ້າຄະນະກິລາທີ່ທາງກະຊວງປ້ອງກັນປະເທດສົ່ງມາຮ່ວມໃນງານສະເຫຼີມສະຫຼອງ 69 ປີຂອງສະຫະພັນກຳມະບານລາວ. ຖືວ່າຂ້າພະເຈົ້າຮູ້ສຶກພາກພູມໃຈທີ່ສຸດທີ່ໄດ້ມາຮ່ວມງານໃນມື້ນີ້ ທີ່ໄດ້ຕາງໜ້າໃຫ້ທາງກະຊວງປ້ອງກັນປະເທດມາຮ່ວມເນາະ. ແລ້ວກະນີ້ກະ ເພາະວ່າເນາະ ກຳມະບານລາວກໍເປັນອົງການຈັດຕັ້ງໜຶ່ງທີ່ມີຄວາມໝາຍສຳຄັນຢູ່ໃນອົງການຈັດຕັ້ງຂອງລັດຫັ້ນແຫຼະ. ຢູ່ທຸກພາກສ່ວນກໍມີອົງການກຳມະບານນີ້ເປັນກຳລັງແຮງອັນໜຶ່ງໃຫ້ພັກໃຫ້ລັດ. ເນື່ອງໃນໂອກາດວັນສ້າງຕັ້ງກຳມະບານລາວເນາະ ຄົບຮອບ 69 ປີ, ຕາງໜ້າໃຫ້ພະນັກງານນັກຮົບ ພວກກອງທັບ ແລະ ໃນນາມສ່ວນຕົວ ຂໍອວຍໄຊໃຫ້ພອນໃຫ້ການນຳເນາະ ພັກລັດ ໂດຍສະເພາະແມ່ນການນຳຂອງອົງການກຳມະບານລາວເຮົານີ້ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກ ຄວາມຈະເລີນ ແລະ ມີຜົນສຳເລັດ ນຳເອົາກຳມະບານລາວເຮົາກ້າວຂຶ້ນ ເຮັດໃຫ້ປະເທດຊາດເຮົາຈະເລີນຮຸ່ງເຮືອງໃນຕໍ່ໜ້າ. ຂໍຂອບໃຈ. ຜ່ານການຈັດຕັ້ງປະຕິບັດໜ້າທີ່ວຽກງານຂອງສູນກາງສະຫະພັນກຳມະບານລາວ ຕະຫຼອດໄລຍະຜ່ານມາ ແມ່ນສາມາດເຮັດສຳເລັດໜ້າທີ່ໃນການເຕົ້າໂຮມຄວາມສາມັກຄີສະມາຊິກກຳມະບານ, ກຳມະກອນໃຫ້ມີຄວາມຕື່ນຕົວໃນດ້ານວຽກງານການເມືອງ ແລະ ວິຊາສະເພາະ, ມີລະບຽບວິໄນໃນການອອກແຮງງານ, ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ.